ໂດຍ ສະບາຍດີ ສະບາຍດີນ້ອງ FC ທັງສອງຄົນເດີ ມາມື້ນີ້ມີແນວໃດເນາະ ຊິມາຖາມເອື້ອຍນີ້? ໂດຍ ມື້ນີ້ທາງທີມງານເຮົາກະໄດ້ມີໂອກາດມາຫາເອື້ອຍອີກເທື່ອໜຶ່ງເນາະ. ໂດຍ. ອັນນີ້ຄືຮອບທີສອງເນາະເອື້ອຍ. ໂດຍ. ຄືມື້ນັ້ນນະມາຖ່າຍທຳເປີດໃຈເນາະ. ໂດຍ. ກໍໄດ້ປະມານທິດສອງທິດ. ໂດຍ. ມື້ນີ້ກໍເລີຍວ່າມາອັບເດດ. ໂດຍ. ເປັນແນວໃດສະຖານະຫົວໃຈທຸກມື້ນີ້? ສະຖານະຫົວໃຈບໍ? ໂດຍ. ກະວ່າມີບໍ່ຄົນອັນແຊັດເຂົ້າມາຄຸຍກະມີ. ໂດຍ. ກະເຮົາກໍເບິ່ງກັນໄປເລື້ອຍໆນະ ແບບວ່າຍັງບໍ່ໄດ້ກາຣັນຕີວ່າຕົກລົງປົງໃຈວ່າຂ້ອຍມັກຄົນນີ້ແຫຼະ ບໍ່ແມ່ນ ເຮົາກະແບບມັນກະຫຼາຍຄົນອັນແຊັດເຂົ້າມາຖາມເຂົ້າມາເນາະ ເຮົາກະ ໂດຍ. ເຮົາກະເວົ້ານຳ ໂດຍ ລຸ້ນນ້ອງກະມີ ລຸ້ນອັນສ່ຳພໍ່ກະມີ. ລຸ້ນນ້ອງກໍມີບໍ? ມີ 36 ປີ. ປາດເດີ ໂດຍ ມັກຢູ່ບໍ່ເອື້ອຍລຸ້ນນ້ອງນີ້? ລຸ້ນນ້ອງບໍ? ກະເບິ່ງອັນທ່າທີລີລາເຂົາກະເປັນຜູ້ໃຫຍ່ພໍກະ ກະມັກຢູ່. ກະບໍ່ປະຕິເສດ. ໂດຍ ຄືຄົນທາງໃດທີ່ທັກມານີ້ເອື້ອຍ? ຄົນໄທວຽງຈັນ. ໂອ້. ໄອ້ຄົນແກ່ຜູ້ໜຶ່ງກະຢູ່ໄທຊຽງຂວາງ. ໂອ້. ໂອ້. ແລ້ວກະສອງຄົນນະເປັນຄູຢູ່ອຸບົນ. ໂອ້. ອີກຄົນໜຶ່ງກະອັນຢູ່ສະແກ້ວ. ວ້າ ທົ່ວກະຈາຍ. ເປັນອາສາ ແລ້ວກະເປັນເຈົ້າໜ້າທີ່ອັນປົກປ້ອງອັນທຳມະຊາດ ອັນແບບວ່າໄລ່ຊ້າງໄລ່ອີ່ຫຍັງອອກແຕ່ອັນພື້ນທີ່ເຂົາເຈົ້າປູກອັນພືດອັນເກັບກະຂາຍຫັ້ນນະ. ແບບບໍ່ໃຫ້ຊ້າງເຂົ້າມາທຳລາຍອັນເຂົ້າຂອງທີ່ເຂົາເຈົ້າປູກຂາຍຫັ້ນນະ. ໂດຍ. ເພິ່ນກໍເປັນຈິດອາສາພ້ອມ. ແສດງວ່າຫຼາຍຄົນຢູ່ເນາະເອື້ອຍ. ມີຜູ້ຖືກໃຈຢູ່ບໍ່ຊະ? ກະຍັງແບບວ່າ ມັນຍັງແບບວ່າ ເຂົາກະດົນໆ ເຂົາກະແຊັດເຂົ້າມາເທື່ອໜຶ່ງ. ອໍ ໂດຍ ແບບບໍ່ໄດ້ຄຸຍກັນທຸກມື້. ແມ່ນ. ໂອ້ ຄືແບບແຕ່ລະຄົນນີ້ ທາງເອື້ອຍໄດ້ເຫັນໜ້າເຫັນຕາເພິ່ນເບິດແລ້ວ? ອັນ ບໍ່ເຫັນ. ບໍ່ເຫັນ. ແຕ່ຜູ້ບ່າວລຸ້ນນ້ອງນີ້ເຫັນ. ເປັນແນວໃດ ຫຼໍ່ຢູ່ບໍ່? ກະໜ້າຕາດີ. ຖືກໃຈເນາະ. ຂ້ອຍເລີຍບອກວ່າ ຂ້ອຍເຖົ້າແລ້ວໃດ໋ ຂ້ອຍແກ່ແລ້ວໃດ໋ ອາຍຸຂ້ອຍກໍຫຼາຍແລ້ວໃດ໋. ເພິ່ນລະຕອບຂ້ອຍມາວ່າ ເຖົ້າກະຢ່າ ແຕ່ຂ້ອຍມັກລຸ້ນເອື້ອຍ. ໂອ້ຍ ຈັກໜ້ອຍສົມມຸດວ່າເອົາໄປ ຈັກໜ້ອຍຂ້ອຍກະເຖົ້າໄປອີກ ຈັກໜ້ອຍເຈົ້າຊິມາເວົ້າວ່າອີເຖົ້າອີແກ່ ອີນາງຫ່ຽວນາງຫຍັງ. ແມ່ນ ຕອນເອົາກັນໃໝ່ ຂ້ອຍວ່າແນວໃດກໍຮັບໄດ້ ບັດດົນໄປແຫຼະ ມັນມີຄຳເວົ້າໃຫ້ກັນໄດ໋ ຂ້ອຍວ່າ. ອະນາຄົດຂ້າງໜ້າມັນສ່ອງບໍ່ເຫັນ ຂ້ອຍລະວ່າ. ອະນາຄົດຕອນນີ້ລະເວົ້າໄດ້ ຂ້ອຍລະວ່າ. ໂອ້ ກໍຄືໄດ້ເຫັນໜ້າເຫັນຕາເພິ່ນແລ້ວເນາະ. ແມ່ນ. ອັນຜູ້ເປັນຄູຢູ່ອຸບົນນີ້ຍັງບໍ່ໃຫ້ເຫັນ ເຂົາບອກວ່າເປີດກ້ອງໃຫ້ເບິ່ງແດ່ ກໍບໍ່ເປີດ. ໂອ້ ເພິ່ນບໍ່ຍອມເປີດ. ແມ່ນ. ໂອ້. ແລະເພິ່ນຜູ້ຢູ່ສະແກ້ວນະເຫັນແລ້ວ ເຫັນໜ້າແລ້ວ. ເຫັນແລ້ວເນາະ. ແມ່ນ. ເປັນໃດໜ້າຕາເພິ່ນ? ໜ້າຕາເພິ່ນກະໂອເຄ ກະເພິ່ນກະຄົນແກ່ເນາະ. ໂດຍ ປະມານອັນ 50 ປາຍນີ້ແຫຼະ. ປະມານ 52 53 ປີນີ້ແຫຼະ. ໂດຍ ແຕ່ລະຄົນທີ່ວ່າໂອ້ລົມກັນນີ້ມີຄວາມແຕກຕ່າງກັນບໍ່ເອື້ອຍ? ແມ່ນ ກະແຕກຕ່າງ ເພາະວ່າອັນຜູ້ບ່າວ ອັນເພິ່ນຜູ້ທັກເຂົ້າມາທາງສະແກ້ວ ເພິ່ນກໍບອກວ່າ ຂ້ອຍລະຖາມວ່າ ອ້າຍ ຂໍໂທດເດີ ອ້າຍໄດ້ອັນເຟສໄດ້ລາຍນ້ອງມາຈາກໃສ? ເພິ່ນກໍບອກວ່າ ຊ່ອງເຈົ້າຊ່ອງຫຍັງ? ອໍ ອັນສາວຫຼ້ານ້ອຍ. ສາວຫຼ້ານ້ອຍ ເພິ່ນກໍວ່າ ຂ້ອຍລະຂໍອັນອີ່ຫຍັງວ່າລາຍບໍ່ ຫຼືອີ່ຫຍັງ ເພິ່ນໂທເຂົ້າມາລາຍບໍ່ ຫຼືເຟສ ອັນທາງວັອດແອັບນີ້ແຫຼະ ຂ້ອຍກໍລືມແລ້ວ. ແລ້ວກະເພິ່ນວ່າຂໍນຳເຂົາເຈົ້າວ່າ ເຫັນເຈົ້າສຳພາດ. ຄືໄດ້ໂອ້ໄດ້ລົມກັນເນາະ. ແມ່ນ ເພິ່ນເລີຍວ່າເບິ່ງກັນໄປສາກ່ອນເນາະ. ຂ້ອຍກໍບໍ່ໄດ້ເລັ່ງລັດ ຂ້ອຍລະວ່າ ຂ້ອຍກໍວ່າເບິ່ງກັນໄປ ຂ້ອຍກໍບໍ່ໄດ້ແມ່ນວ່າຊິໃຫ້ເຈົ້າມາຮັກມາຂໍຂ້ອຍຕອນນີ້ ບໍ່ແມ່ນ ຂ້ອຍກໍວ່າ. ໂດຍ. ໂດຍ ແຕ່ວ່າທຸກມື້ນີ້ຍັງລົມກັນຢູ່ບໍ່ ທຸກຄົນທີ່ທັກມາ? ທຸກຄົນນີ້ບໍ? ກະເປັນບາງມື້ສອງມື້ເຂົາຈັ່ງແຊັດເຂົ້າມາວ່າ ເຈົ້າເຮັດຫຍັງ ເຈົ້າກິນເຂົ້າແລ້ວບໍ່? ຂ້ອຍກໍຕອບເຂົາໄປວ່າ ຂ້ອຍກໍແຊັດໄປວ່າ ຂ້ອຍກໍກິນເຂົ້າແລ້ວ. ໂດຍ. ຕອນນີ້ຂ້ອຍບໍ່ສະບາຍເດີ ຂ້ອຍລະວ່າຊີ້ແຫຼະ ຂ້ອຍເປັນອັນແບບເປັນຫວັດເປັນໄອ ຂ້ອຍວ່າ. ໂດຍ. ເລີຍເຂົາກໍແຊັດ ມື້ຄືນນີ້ອັນນ້ອງຊາຍຜູ້ອາຍຸ 36 ປີ ເພິ່ນກໍວ່າ ໂດຍ. ເປັນແນວໃດເດ້ ໄຄແລ້ວບໍ່ ຄືງຽບແທ້? ຂ້ອຍກໍຕອບເພິ່ນວ່າ ຂ້ອຍຍັງບໍ່ໄດ້ຕອບເພິ່ນເນາະ ກໍຂ້ອຍບໍ່ສະບາຍອີ່ຫຼີ ແລ້ວກະຂ້ອຍຍັງບໍ່ໄດ້ຕອບ. ເພິ່ນລະບອກວ່າໃຫ້ເຈົ້າຢູ່ດີມີແຮງເດີ ວ່າໃຫ້ບຸນຮັກສາເຈົ້າເດີ ເພິ່ນວ່າ. ລຸ້ນນ້ອງອວຍພອນໃຫ້. ເອີ ເພາະວ່າ ໂດຍ ແມ່ເພິ່ນວ່າເວລາລຸ້ນນ້ອງມາຈີບແລ້ວຫົວໃຈມັນເຕັ້ນຕຶກໆ. ຂ້ອຍລະວ່າຂ້ອຍເຖົ້າເລີຍ ບໍ່ ເພິ່ນວ່າ ທຳອິດຂ້ອຍ ເພິ່ນທັກເຂົ້າມາແລ້ວຂ້ອຍລະຖາມວ່າ ຂ້ອຍລະເອີ້ນເພິ່ນອ້າຍເນາະ ແນວບໍ່ເປີດກ້ອງ ຂ້ອຍວ່າ ຂ້ອຍຂໍໂທດເດີອ້າຍ ເຈົ້າຢູ່ອັນເມືອງໃດແຂວງໃດ? ຂ້ອຍຢູ່ອັນວຽງຈັນແຫຼະ ຈັກອີ່ຫຍັງແຫຼະ ບ້ານເພິ່ນຢູ່ນະ ລືມແຫຼະ. ຂ້ອຍລະວ່າ ຂໍໃຫ້ເຈົ້າເປີດກ້ອງໃຫ້ຂ້ອຍເບິ່ງແດ່ໜ້າເຈົ້າ ເພິ່ນລະມາເປີດກ້ອງ ຮະ? ຂ້ອຍເລີຍຕົກໃຈ ເອົ້າ ຂໍໂທດເດີທີ່ຂ້ອຍເອີ້ນເຈົ້າອ້າຍໄປນະ ເຈົ້ານະລຸ້ນນ້ອງຂ້ອຍ. ຫຼັງຈາກມາເຫັນໜ້າຕາເພິ່ນແລ້ວ ປ້າ ຂ້ອຍວ່າ ຂໍໂທດເດີ ຂ້ອຍລະວ່າເອີ້ນເຈົ້າອ້າຍ ອ້າຍກໍວ່າ ມັນໄປແນມເບິ່ງຕົວເອງ ໂອ້ຍ ຂ້ອຍເປັນເອື້ອຍເຈົ້າ. ເອີ ແລ້ວເພິ່ນຄິດວ່າຂ້ອຍນະອາຍຸລຸ້ນດຽວຄາວດຽວກັບລາວ ລາວວ່າ ອັນ ລາວບໍ່ໄດ້ເຊື່ອເດ້ວ່າອາຍຸຂ້ອຍ 40 ປາຍປີນະ ມັນບໍ່ຄືເລີຍວ່າຄົນອາຍຸ 40 ປາຍປີ ເພິ່ນວ່າ. ເອີ ເອີ ໂດຍ ຂ້ອຍກໍຮູ້ວ່າມື້ນັ້ນເຂົາວ່າ ປ້າ ໄປເອີ້ນເຂົາອ້າຍຫັ້ນນະວ່າ ບັດເຂົາມາເປີດກ້ອງເບິ່ງ ໂອ້ຍ ວ່າ ໂດຍ ລຸ້ນນ້ອງຂ້ອຍເຈົ້ານັ້ນວ່າ. ນີ້ແຫຼະເພິ່ນວ່າຊີວິດມັນຈະໄດ້ມີຄວາມຕື່ນເຕັ້ນທ້າທາຍເນາະເອື້ອຍ ເມື່ອມີລຸ້ນນ້ອງມາຈີບ. ແມ່ນ ກໍຫາມີແຕ່ຜູ້ດຽວນີ້ແຫຼະ ຄັ້ງແລກໃນຊີວິດແຕ່ເກີດມາ. ຄັ້ງແລກໃນຊີວິດອີກ. ແມ່ນ. ໂດຍ ຄືແບບວ່າທຸກຄົນທີ່ລົມກັນນະ ເພິ່ນແບບ ເພິ່ນຢາກມາຫາຢູ່ບໍ່? ເພິ່ນກະ ເພິ່ນເວົ້າວ່າ ອັນ ຢາກມາຫາ ແຕ່ວ່າຍັງຄາວຽກຄາງານ ເພິ່ນກໍວ່າ. ອໍ ຂ້ອຍກໍວ່າບໍ່ເປັນຫຍັງ ໂດຍ ຖ້າເຂົ້າມາທາງເພຈທາງລາຍກໍໄດ້ ຂ້ອຍວ່າ. ຂ້ອຍກໍເຂົ້າໃຈວ່າຊິເຈົ້າຄາວຽກຄາງານ ຂ້ອຍກໍວ່າແບບນີ້ນະ. ໂດຍ ແຕ່ລະຄົນເພິ່ນກໍມີໜ້າທີ່ການງານເນາະ. ໂດຍ ແຕ່ແບບຄົນທີ່ແບບວ່າທັກເຂົ້າມາ ແບບວ່ານິໄສແຕ່ລະຄົນນີ້ນະ ກໍແຕກຕ່າງກັນ. ແຕກຕ່າງ. ແມ່ນ. ແລ້ວມີຢູ່ບໍ່ທີ່ເອື້ອຍຄິດແບບວ່າ ເອີ ຜູ້ຊາຍຄົນນີ້ແຫຼະແບບ ແລະມີພໍ່ໃຫຍ່ຜູ້ໜຶ່ງຢູ່ ອັນ ຢູ່ຊຽງຂວາງເນາະ. ໂດຍ ລາວກໍເຂົ້າມາເບິ່ງເລື່ອງລາວເອື້ອຍ ລາວກໍເຂົ້າມາຕິດຕາມ ລາວກໍເວົ້າວ່າ ອັນ ເອື້ອຍກໍມາໄລຟ໌ສົດ ແລ້ວເອື້ອຍກໍມານັ່ງເວົ້າ ແລ້ວລາວກໍມາ ແລ້ວລາວກໍໂທມາ ແລ້ວລາວກໍເວົ້າວ່າ ອ້າຍຍອມຮັບເລີຍວ່າ ຊີວິດຂອງນ້ອງນະ ຜ່ານຜ່າອຸປະສັກມານີ້ ເຈົ້ານະເປັນຜູ້ຍິງແກ່ນ. ໂດຍ ເປັນແບບຜູ້ຍິງອັນເຂັ້ມແຂງ ແລະ ຢືນຢູ່ອັນໄດ້ ໂດຍ ຫຼາຍ ລາວວ່າ ເຈົ້ານະເຮັດຜົນສຳເລັດນະໄດ້ຫຼາຍ ລາວວ່າ ຂ້ອຍຍອມຮັບເລີຍວ່າ ນິໄສເຈົ້າກະລ້ຽງລູກຜູ້ດຽວກະເກັ່ງ ລາວວ່າ ດີແລ້ວ ລາວວ່າ ທັງໆທີ່ວ່າອາຍຸເອື້ອຍກະຍັງບໍ່ໄດ້ແບບປະມານຊິອັນ 50 60 ສ່ຳເຂົາຫັ້ນນະ. ໂດຍ ລາວກໍເລີຍແບບວ່າ ປ້າ ສຸດຍອດເລີຍ ລາວວ່າ ແຕ່ເກີດມາອ້າຍຫາກະຊິມາເຫັນເຈົ້າອອກມາໃນລາຍການອັນນີ້ ກະເຈົ້ານີ້ແຫຼະ ເປັນຄັ້ງແລກອັນທີ່ມາເປີດໃຈ ແລ້ວເວົ້າແບບເລື່ອງລາວຊີວິດຂອງຕົວເອງ ທີ່ພົບທີ່ເຈີມາຫັ້ນນະ ແບບຜົວກະທຳແນວນັ້ນແນວນີ້ນະ ແຫຼະ. ໂດຍ ແລ້ວຂ້ອຍມາເລົ່າໃຫ້ຟັງເລີຍ ເພິ່ນກໍເວົ້າວ່າບໍ່ຢາກເຊື່ອຊິເຈົ້າມາອັນ ຖາມຂ້ອຍ ແລ້ວຂ້ອຍກໍເລີຍເລົ່າໃຫ້ເພິ່ນຟັງ ເພິ່ນຖາມ ແລ້ວຂ້ອຍກໍເວົ້າ ກໍຄືຂ້ອຍເວົ້າໃຫ້ຊຸເຈົ້າຟັງ. ໂດຍ ເອີ ເພິ່ນວ່າກໍຄວາມຈິງນີ້ເນາະ ເອົ້າ ຄົນເຮົາເນາະ ບໍ່ມີໃຜດອກຊິຢາກມາເປີດອັນເສື້ອໃຫ້ຄົນອື່ນເຫັນຫຼັງເຈົ້າຂອງ ຂ້ອຍລະວ່າ. ໂດຍ ຂ້ອຍກໍບໍ່ຢາກກ້າອອກມາເລົ່າຄືກັນ ເພາະວ່າ ໂດຍ ແລະ ຈັກມັນເປັນຈັ່ງໃດ ຂ້ອຍກໍຢາກອອກມາເລົ່າໃຫ້ອັນຊາວໂລກຊາວອີ່ຫຍັງ ຊາວບ້ານຊາວຊ່ອງເຂົາຮູ້ນຳ ຂ້ອຍລະວ່າ. ໂດຍ ເອີ ຄືເພິ່ນແບບທີແລກເພິ່ນກໍບໍ່ໜ້າເຊື່ອເນາະ ບໍ່ຢາກເຊື່ອ. ເຂົາບໍ່ຢາກເຊື່ອ ເພາະວ່າເຂົາວ່າໜ້າຕາຈົບເຈືອຈິ ອ້າວ ຄົນເຮົາມັນບໍ່ໄດ້ໃຊ້ແຕ່ວ່າໜ້າຕາງາມໃດ ເພາະວ່າທຸກຄົນໜ້າຕາງາມມັນກໍມີເຫດລະຜົນ ມັນກໍມີເລື່ອງມີລາວຄືກັນ ຂ້ອຍລະວ່າ. ໂດຍ ແມ່ນຄວາມເອື້ອຍວ່າເນາະ. ແມ່ນ ບໍ່ມີໃຜດອກຊິຢາກເອົາຂອງຄົນອື່ນມາຂາຍໜ້າຂາຍຕາເຈົ້າຂອງ ຂ້ອຍລະວ່າ. ໂດຍ ອັນ ຄືສົມມຸດວ່າລູກຜົວດີ ຂ້ອຍກໍຊິອອກມາເວົ້າເຮັດຫຍັງ ຂ້ອຍວ່າ. ເນາະ. ແມ່ນ. ແມ່ນຄວາມເອື້ອຍວ່າເນາະ. ແມ່ນ. ເອີ ກໍແນວຂ້ອຍພົບພໍ້ເຈີມາເບິດທຸກຢ່າງໃນຊີວິດຂອງຂ້ອຍ 25 ປີ. ໂດຍ ນັບຕັ້ງແຕ່ຍັງບໍ່ໄດ້ມີລູກ ລາວກໍເລີ່ມນອກໃຈເອື້ອຍ. ໂອ້ ເອົ້າ ຂຶ້ນໄປຮຽນ ລາວເປັນທະຫານ ລາວກໍໄປມີເມຍນ້ອຍ. ເອີ ລາວກໍຫຼິ້ນເມຍສ່ຽວໂຕເອງ. ໂອ້ ຂ້ອຍຍ້ອນຂ້ອຍດີ ຂ້ອຍໃຫ້ໂອກາດຄົນ. ໂດຍ ແລ້ວສຸດທ້າຍຄວາມດີຂອງຂ້ອຍມາ ມັນມາທຳລາຍໂຕເອງຄືເກົ່າ. ໂດຍ ເຮົາເຮັດ ຮັດຄວາມດີມາ ເຮົາບໍ່ໄດ້ຫຍັງ. ເຮົາໄດ້ແຕ່ຄວາມເຈັບຊ້ຳນ້ຳໃຈ. ໂດຍ ເປັນຄວາມເອີ່ຍວ່າເນາະ. ແມ່ນ. ໂອ້ ກໍຖືວ່າເລີ່ມຕົ້ນໃໝ່ເນາະເອື້ອຍ. ອ້າວ ສຽງລົດເນາະ. ຢູ່ແຄມທາງ ສຽງລົດດັງທຸກຄົນເລີຍ. ແມ່ນ. ແຕ່ວ່າສຳລັບແບບວ່າໃນມື້ນີ້ເນາະເອື້ອຍເນາະ ແບບໜຸ່ມໆເພິ່ນເຫັນຄລິບໃໝ່ນີ້ນະ ຍັງມີໂອກາດຈີບຢູ່ບໍ່? ແມ່ນ ກະຢາກລອງໆໃຫ້ຫຼາຍໆຄົນທັກເຂົ້າມາກໍໄດ້ຫັ້ນນະ ແບບວ່າເຮົາກໍບໍ່ລັງກຽດນະ. ໂດຍ ຖືວ່າບໍ່ລັງກຽດເພິ່ນເນາະ. ແມ່ນ. ຖ້າວ່າສົນໃຈຢາກທຳຄວາມຮູ້ຈັກ ຢາກໂອ້ຢາກລົມນີ້ກໍຄືແອັດລາຍເອື້ອຍມາເນາະ. ໂດຍ. ໂດຍ ລາຍເອື້ອຍມີພ້ອມບໍ່ຕອນນີ້ຫະ? ມີພ້ອມ. ໃຊ່ເອື້ອຍ ເອົາມາເບິ່ງດູເນາະ. ໂດຍ ຊິແຈກໃຫ້ເລີຍທຸກຄົນເລີຍ. ຢ້ານວ່າມີຜູ້ຖືກໃຈຂ້ອຍເນາະ. ໂດຍ ເພາະວ່າເນາະ ບາງທີແບບ ບາງທີ FC ເພິ່ນກໍບໍ່ສະດວກແອັດມາເນາະ. ໂດຍ. ເຂົາໄດ້ບໍ່ສະລະນ້ອຍ ລາຍທາງຜູ້ສາວໂສດເນາະ. ນີ້ເດີທຸກຄົນເດີ. ອັນນີ້ຈະເປັນລາຍທາງເອື້ອຍເພິ່ນເນາະ. ໃຜທີ່ວ່າແບບບໍ່ສະດວກແອັດມາຫາທາງເຮົາເນາະ ສາວເມຍ. ໂດຍ. ກໍຄືແອັດເອົາໃນຊ່ອງເລີຍເນາະ. ມາ ສາວເມຍ ຂອງຂ້ອຍຊິສະເທືອນໄດ້ນີ້. ເຫັນບໍ່? ກໍຄືທາງເອື້ອຍນີ້ກໍເປີດໃຈຫາສາມີແທ້ເນາະ. ໂດຍ. ບໍ່ໄດ້ຕົວະ ບໍ່ໄດ້ຕົ້ມເນາະ. ບໍ່ ໂສດ 100 ເປີເຊັນ. ໂດຍ. ຂ້ອຍບໍ່ເອົາແບບວ່າມາຕົວະມາອັນນີ້ດອກ ຢ້ານເຂົາເຈົ້າອັນ ຄອມເມັນເຂົ້າມາດ່າຊຸມນ້ອງຫັ້ນນະ ແບບວ່າອີ່ຫຍັງລາວບໍ່ໂສດບໍ່ອີ່ຫຍັງ ກໍຄືແບບວ່າມາຕັ້ງໃຈມາສຳພາດລາວ ໃຫ້ລາວມາເວົ້າແບບຄວາມຂີ້ຕົວະຫຼອກລວງຄົນອື່ນນະມາເບິ່ງຫັ້ນນະ. ໂດຍ. ຂ້ອຍເລີຍບໍ່ຢາກໃຫ້ແບບວ່າເຂົາຕາໜ້າຊຸມເຈົ້າວ່າ ເປັນຫຍັງລາວພາຂີ້ຕົວະກັນມາຂີ້ຕົວະຫັ້ນນະ ແລ້ວບໍ່ຢາກໃຫ້ມັນມີ. ໂດຍ. ໂສດກໍຄືເອື້ອຍໂສດ 100 ເປີເຊັນ. ໂດຍ. ບໍ່ປິດບັງຫຍັງເນາະ. ແມ່ນ. ນີ້ແຫຼະທຸກຄົນເລີຍ ໂສດເປີດໃຈຂອງແທ້ເນາະ. ໂດຍ. ບໍ່ຕົວະບໍ່ຕົ້ມໃຜ. ແມ່ນ. ອີກຢ່າງລູກຂ້ອຍກໍສອງຄົນ ຍັງບໍ່ໄດ້ສະເໜີອອກ. ມີລູກສາວພ້ອມໄດ໋. ແມ່ນ ລູກສາວສອງ ຫຼານຄົນໜຶ່ງ. ໂດຍ. ຕອນນີ້ຂ້ອຍອັນ ແມ່ຮ້າງຫຼານຕິດ. ແມ່ຮ້າງຫຼານຕິດເນາະ. ແມ່ນບໍ່? ຂ້ອຍແມ່ຮ້າງຫຼານຕິດ ຂ້ອຍນະ. ໂດຍ. ປັດຈຸບັນນີ້ຫຼານຊາຍນ້ອຍກໍເອົາໄປຮຽນຢູ່ໃນເມືອງ ເພາະວ່າຍາມມື້ແລງຂ້ອຍໄດ້ໄປຮັບ ຕອນເຊົ້າຂ້ອຍຊິໄດ້ໄປສົ່ງນະ. ໂດຍ ໂດຍ ໂດຍ. ໂອ້ ຄືແບບຄ່ຳມາກໍຕ້ອງຢູ່ກັບຫຼານແມ່ນບໍ່? ແມ່ນ ຢູ່ກັບຫຼານນ້ອຍສອງຄົນ. ໂອ້. ບໍ່ມີໃຜ ມີແຕ່ຫຼານນ້ອຍສອງຄົນ ເນາະ. ໂດຍ. ໂດຍ ໂດຍ. ຄັນໃຜເຫັນຂ້ອຍອອກໃນລາຍການນີ້ ໃນຄລິບນີ້ກະ ຄັນສົນໃຈກະທັກເຂົ້າມາໄດ້ເດີ. ໂດຍ. ບໍ່ໄດ້ປະຕິເສດ. ຖືວ່າເຟສລາຍກໍມີຄົບເບິດເນາະ. ໂດຍ. ແຈກທຸກຊ່ອງທາງ ກໍຄືວ່າງໂອ້ລົມຕະຫຼອດແມ່ນບໍ່? ໂດຍ. ລອງທັກເບິ່ງໜຸ່ມໆ ຢາກເຫັນໜ້າເຫັນຕາ ຢາກທຳຄວາມຮູ້ຈັກກັນ. ແມ່ນ. ພ້ອມສະເໝີເນາະເອື້ອຍ. ໂດຍ. ໂດຍ ມື້ນີ້ກໍຖືວ່າມາຮອດເຮືອນຮອດຊານເປັນຄັ້ງທີສອງເນາະ. ໂດຍ. ສະຖານະຫົວໃຈເອື້ອຍກໍຄືຍັງວ່າງຄືເກົ່າເນາະ. ໂດຍ. ມີແຕ່ຄົນໂອ້ຄົນລົມ ແຕ່ຍັງບໍ່ມີຄົນແບບຂອງໃຈ. ແມ່ນ. ອາດຈະເຈີໄວໆນີ້ແຫຼະເນາະເອື້ອຍເນາະ. ໂດຍ. ໃຫ້ພົບໃຫ້ພໍ້ເນື້ອຄູ່. ສາທຸ. ໃຫ້ພົບໃຫ້ພໍ້ເດີ ວ່າມີແຕ່ເຈີແຕ່ຄົນຫຼອກລວງ. ໂດຍ. ປິດທ້າຍນີ້ກະ ອັນນີ້ກະເດືອນກຸມພາເນາະ ເດືອນແຫ່ງຄວາມຮັກ ເພິ່ນວ່າ ກະໃຫ້ເຈີແລ້ວບັດນີ້ເນາະ. ຂ້ອຍບໍ່ໄດ້ດອກ ດອກກຸຫຼາບ. ບໍ່ໄດ້ບໍ່? ບໍ່ ກະຍັງບໍ່ທັນມີຜູ້ບ່າວເດ້ ກະເລີຍບໍ່ໄດ້ເນາະ. ແມ່ນ. ໄດ້ແຕ່ເຂົາສົ່ງເຂົ້າມາໃຫ້ໃນ WhatsApp ໃນ LINE ໃນອັນນີ້ແຫຼະ. ໄດ້ຢູ່. ໄດ້ຢູ່ເດ້. ໄດ້ຢູ່ ຜູ້ບ່າວລຸ້ນນ້ອງແຮງຫຼາຍດອກ. ປ້າ ຜູ້ບ່າວລຸ້ນນ້ອງແຮງຫຼາຍດອກ. ສົ່ງເຂົ້າມາເຖິງໃຫ້ແມວມາຈັບດອກໄມ້ ຜູ້ບ່າວຄູ່ ອັນຜູ້ເປັນຄູ່ນີ້ກະສົ່ງມາເປັນໄລ່ເດີ. ປ້າ ເພາະວ່າເພິ່ນຢູ່ໄກເດ້ເນາະ. ເພິ່ນມາໃຫ້ບໍ່ໄດ້ເດ້. ເພິ່ນວ່າພໍໃຈບໍ່? ໂດຍ ຂອບໃຈຫຼາຍໆ ກໍພໍໃຈແລ້ວເນາະ ເພາະວ່າເປັນໄຮ່ເປັນສວນ. ມາເບິດທັງຫຼາຍ. ແມ່ນ ເລືອກເອົາເລີຍ ດອກນ້ອຍດອກໃຫຍ່ກໍມີຄົບເບິດເລີຍ ເພາະວ່າຈະຊິເອົາດອກໃດ. ເນາະ ຂ້ອຍເວົ້າແລ້ວຂ້ອຍຫົວ ເພິ່ນກໍຫົວ. ເພິ່ນຜູ້ເປັນຄູ ເພິ່ນເວົ້າວ່າ ເພິ່ນເຫັນ ເພິ່ນເວົ້າວ່າ ຂ້ອຍນະໜ້າຮັກ ເພິ່ນວ່າ. ແລກໆ ຂ້ອຍກໍບໍ່ຢາກທັກເຂົ້າມາ ບໍ່ຄິດວ່າອາຍຸຊິຫຼາຍສ່ຳນີ້ ເພິ່ນວ່າ. ຄິດວ່າອາຍຸຍັງບໍ່ຮອດສ່ຳນັ້ນ ຄິດວ່າ 30 ປາຍ ເພິ່ນລະວ່າ. ຂ້ອຍຮອດແລ້ວ ເພິ່ນລະວ່າ. ແມ່ນ ເອື້ອຍຍັງສາວເນາະ ເວົ້າແລ້ວກໍຍັງສາວ ຍັງໜຸ່ມ ຍັງງາມເນາະ. ສ່ວນ FC ຫຼາຍໆຄົນຄິດວ່າແຄ່ 30 ປາຍເນາະ. ແມ່ນ ໝໍລຸ້ນນ້ອງກໍເວົ້າວ່າປະມານ 37 ວ່າ. ບໍ່ແມ່ນເດີ ເຂົ້າໃຈຜິດເດີ ຂ້ອຍວ່າ. ອາຍຸຂ້ອຍຫຼາຍແລ້ວ ຂ້ອຍວ່າ ເຖົ້າແລ້ວ ຂ້ອຍວ່າ. ບໍ່ເຖົ້າ ເພິ່ນວ່າ ບໍ່ເຖົ້າ ເພິ່ນວ່າ. ແມ່ນຄວາມເພິ່ນເນາະ. ໂດຍ ໂດຍ. ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ສາວເມຍເນາະ. ເພາະວ່າທາງເຮົາກໍຊິໄດ້ຂໍໂຕກັບກ່ອນເນາະເອື້ອຍເນາະ. ໂດຍ ໄວ້ພົບພໍ້ກັນໃນໂອກາດໜ້າເນາະ. ໂດຍ ຊິມາໂອ້ມາລົມ ຫຼືວ່າອັບເດດໃຫ້ FC ໄດ້ຮັບຮູ້ໃໝ່ເນາະ. ໂດຍ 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 ສະບາຍດີເດີ ສະບາຍດີ ເບິດທຸກຄົນເດີ ໂດຍ ໃຫ້ເຈົ້າຜົນສຳເລັດເດີ ວຽກງານການ ໂດຍ ເຈົ້າກະ ສາທຸ ໃຫ້ກ້າວໜ້າກ້າວຕາເດີ ໂດຍ ເຈົ້າກະໄດ້ ວັນແຫ່ງຄວາມຮັກກະໃຫ້ຮັກເມຍດຽວຜົວດຽວເດີ ນ້ອງນຸ່ງກະໄດ້ ສາທຸ ເຈົ້າກະຍ້ອນກັບຄືນເດີ ໂດຍ ໂດຍ ໂດຍ.